ທັກທາຍສະບາຍດີຍາມສວຍເນາະ ລອບໜຶ່ງກໍຄື ຕອນນີ້ກໍພໍ່ບ້ານກໍມາອາບນ້ຳ ມາຫຼິ້ນນ້ຳນຳລູກຫຼານພວກຊົນເຜົ່າອາຄາ ຊົນເຜົ່າອາຄາເພິ່ນມາຫາຢູ່ຫາກິນຕາມແມ່ນ້ຳລອງນີ້ເນາະ. ວິວທຳມະຊາດກໍງາມພີ່ນ້ອງ ແລ້ວກໍເພິ່ນຫາປູຫາປາກໍພໍໄດ້ຢູ່ ພໍໄດ້ແຈ່ວເຫຼືອງໜຶ່ງວ່າຊັ້ນຊະ ກໍໄດ້ຊື່ນໆ ມ່ວນໆ ເປັນຕາງ່ອມ ງ່ອມຄິດຮອດເມືອງດົງເມືອງໂສກ ສະໄໝແຕ່ກີ້ ຄັນວ່າສອນແລ້ວກໍຂີ່ຖືກວິງຫັ້ນນະ ຈັກຂີ່ຖືກວິງ ຈັກຫຍັງຖືກວິງແຫຼະພີ່ນ້ອງ ແລ້ວກໍພາກັນແລ່ນພີ່ນ້ອງ ເບິ່ງແມ ອັນນີ້ເຂົາແຫ່ໆ ນ້ອຍໆ ນະ ມາຂວາງເອົາ ກໍໄດ້ປາພັນ ປາບູ ປາຂາວນ້ອຍ ເຂົາເຈົ້າ ຕົວເທົ່ານີ້ກໍນິ້ວຊີ້ນີ້ລະ ກໍພໍໄດ້ຢູ່ເນາະ ໄດ້ແຈ່ວເຫຼືອງໜຶ່ງປະມານນັ້ນພີ່ນ້ອງ ກໍງາມຢູ່ທຳມະຊາດນະເນາະ ແຕ່ວ່າພໍ່ບ້ານກະບໍ່ໄດ້ເຈດຕະນາຊິມາຫາເພິ່ນດອກ ກະຄືຍ່າງມາຍ່າງມາ ແລ້ວກະມາເຫັນ ຍ່າງມາຫຼິ້ນເນາະ ມາອອກກຳລັງກາຍ ມື້ນີ້ບໍ່ມີວຽກ ຍ່າງອອກກຳລັງກາຍຕອນເຊົ້ານະ ມາເຫັນລູກຫຼານເພິ່ນຫາປູຫາປາ ຫວ່ານແຫ ຫວ່ານແຫໃສ່ຊ້ອນໃສ່ໄຊຕາມນີ້ແຫຼະ ກໍເລີຍແວະລົງເພິ່ນກໍລົງອາບນ້ຳເລີຍ ນ້ຳກໍເຢັນຢູ່ກະພຽງເອິກນີ້ແຫຼະ ບາງບ່ອນກະພຽງຄໍເນາະ ກໍເລີຍມາສວຍໂອກາດມາຫຼິ້ນນຳລູກນຳຫຼານເພິ່ນກະ ຫຼິ້ນນ້ຳຢູ່ນີ້ເນາະ ນີ້ ກໍເລີຍ ຜູ້ຊິຫຼິ້ນນ້ຳ ຕັ້ງຫຼິ້ນນ້ຳກໍມີ ຜູ້ຊິຕັ້ງຫາປູຫາປາກໍມີວ່າຊັ້ນຊະເນາະ ກໍມາຢູ່ແບບທຳມະຊາດນີ້ ຫາກິນແບບທຳມະຊາດ ຢູ່ແຂວງຫຼວງນ້ຳທາ ເມືອງລອງເດີພີ່ນ້ອງເດີ ຈາກນີ້ໄປພະມ້າກໍປະມານ 20 ກວ່າໂລ ຫຼືວ່າ 20 ກວ່າໂລວ່າຊັ້ນຊະເນາະ. ບ້ານກໍມາເລາະເກັບພາບບັນຍາກາດ ຝາກພີ່ຕອນນ້ອງໝົດສູ່ຜູ້ສູ່ຄົນ ແຕ່ວ່າຢູ່ເຂດບໍລິເວນອ້ອມໆ ໝູ່ນີ້ ຊ້າຍຂວານີ້ ຈະປູກແຕ່ອ້ອຍພີ່ນ້ອງ. ຊົນເຜົ່າແຖວນີ້ເຂົາຈະປູກອ້ອຍ ປູກອ້ອຍສົ່ງເຂົ້າປະເທດຈີນເນາະ. ອ້ອຍນີ້ຫຼາຍ ງາມພີ່ນ້ອງ ອ້ອຍເຂດນີ້ນະ ນ້ຳຫຼາຍ ແຕ່ວ່າເຂົາກໍມັກຢູ່ດອກ ນ້ຳຫຼາຍນະເນາະ ນ້ຳແນວອື່ນຫຼາຍກໍດີພີ່ນ້ອງ. ໂອເຄ ບາຍບາຍ ໂຊກດີ ໂຊກດີປີໃໝ່ໝົດສູ່ຜູ້ສູ່ຄົນເດີ. ມື້ນັ້ນພໍ່ບ້ານອາບນ້ຳຢູ່ທະເລເນາະ ໄປຫຼິ້ນທະເລ ປີໃໝ່ ປີໃໝ່ກໍໄປຢູ່ທະເລ ປີນີ້ມາຫຼິ້ນ ແລ້ວຫຼັງຈາກແລ້ວສົງການປຶບ ມາຫຼິ້ນນ້ຳແມ່ນ້ຳລອງເນາະ. ໂອເຄ ບາຍບາຍ.